ປາໂທ້ ພໍ່ໃຫຍ່ປີ້ງຊີ້ນ. ປີ້ງຊີ້ນ. ເອົາມາແຕ່ໃສຊີ້ນຫະ? ຮະ? ບໍ່ ເອົາມາແຕ່ໃສຊີ້ນຫະ? ມາແຕ່ເຮືອນພີ່ນ້ອງ. ພີ່ນ້ອງ. ໂອ້ ຊິປີ້ງສູ່ເພິ່ນກິນນີ້ຫວາ? ເອີ. ມື້ນີ້ຄືໄດ້ກິນອາຫານແຊບແລ້ວເນາະພໍ່ໃຫຍ່. ເຈົ້າ. ໂອ້ ໄດ້ກິນອາຫານແຊບແລ້ວມື້ນີ້ ຈະໄດ້ຊີມສີມືຜູ້ສາວແລ້ວມື້ນີ້ເນາະ. ເຈົ້າ. ແຕ່ກໍເຄັມເກືອກໍບໍ່ຈັກແລ້ວເດີ. ຜູ້ສາວກໍຍິ້ມເປີຍເປີຍພຸ້ນນາ ຜູ້ສາວກໍ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາຜູ້ສາວແມ່ຮ້າງພີ່ນ້ອງ ລູກຕິດສາວລູກສອງພີ່ນ້ອງ. ໂອ້ໂຫ ພີ່ນ້ອງ ຕູ້ມີຊິໄປຈີບສາວແມ່ຮ້າງລູກສອງພີ່ນ້ອງ ຄົນທີສາມເດີພີ່ນ້ອງເດີ. ຕູ້ມີນະ ໂອ້ ສຸດຍອດພີ່ນ້ອງ ອາຍຸ 30 ປີພີ່ນ້ອງ ກໍຍັງບໍ່ແກ່ປານໃດພີ່ນ້ອງ. ຕູ້ມີເຫັນວັນດຽວ ໂອ້ໂຫ ຕິດໃຈພີ່ນ້ອງ. ມື້ນັ້ນໄປຫາແມ່ໃຫຍ່ນ້ອຍ ເຈີຜູ້ສາວພີ່ນ້ອງ ມາຫຼິ້ນນຳກັບແມ່ໃຫຍ່ນ້ອຍ ພໍຕູ້ມີກໍເລີຍຕິດໃຈ ກໍເລີຍວ່າຊວນໄປຫາພີ່ນ້ອງ. ໂອ້ໂຫ ສຸດຍອດພີ່ນ້ອງ ຕູ້ມີນີ້ກໍເລືອກບໍ່ແມ່ນທຳມະດາພີ່ນ້ອງເອີຍ. ຕູ້ມີສາມຄົນ ຈີບເດືອນດຽວກັນສາມຄົນພີ່ນ້ອງ. ໂອ້ ສຸດຍອດພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາພີ່ນ້ອງ ເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວນ້ອມພາມ່ວນຄືເກົ່າຄືເດີມເດີພີ່ນ້ອງ ເພື່ອບໍ່ພາດໃນການຖ່າຍຄລິບໃຫ້ພີ່ນ້ອງເບິ່ງພີ່ນ້ອງ. ໂອ້ຍ ຕູ້ມີ ຄືວ່າຕູ້ມີຕອນນີ້ຍັງຫຼາຍໃຈຢູ່ພີ່ນ້ອງ ຈັບປາຍັງບໍ່ຖືກພີ່ນ້ອງ. ໂອ້ໂຫ ຈັບຈຸດຍັງບໍ່ເຫັນພີ່ນ້ອງ ວ່າຄົນໃດຈະແນ່ນອນ ຄົນໃດຈະເອົາຈິງພີ່ນ້ອງ. ຕູ້ມີກໍຍັງບໍ່ລອຍຄືກັນເດີພີ່ນ້ອງ. ໂອ້ຍ ສຸດຍອດພີ່ນ້ອງ. ໂອ້ ຕູ້ມີກຳລັງດັງໄຟໃຫ້ຜູ້ສາວຊິໜຶ້ງເຂົ້າ ຫຼືວ່າຈະປີ້ງຊີ້ນໝູພີ່ນ້ອງ. ໂອ້ຍ ຕູ້ມີ ໄປພີ່ນ້ອງ ລໍລຸ້ນນຳກັນວ່າ ຕູ້ມີກັບຜູ້ສາວຄົນນີ້ເຂົາຍັງເດັກຢູ່ເດີພີ່ນ້ອງ ເພາະວ່າຍັງເດັກກວ່າທີ່ສອງຄົນແກ່ພີ່ນ້ອງ ແຕ່ຄົນນີ້ຍັງບໍ່ແກ່ປານໃດພີ່ນ້ອງ 30 ຍັງແจ๋ວພີ່ນ້ອງ. ຜູ້ກຳລັງດັງໄຟ ຫຼືວ່າກໍ່ໄຟພີ່ນ້ອງ. ໄປເບິ່ງໄປຊົມນຳກັນວ່າ ຄູ່ນີ້ເຂົາຊິຄຸຍກັນຈັ່ງໃດ ຄຸຍຮູ້ເລື່ອງບໍ່ ຫຼືຈັ່ງໃດພີ່ນ້ອງ ວ່າຜູ້ສາວຊິຕົກລົງບໍ່ ຫຼືວ່າຜູ້ສາວຕັດພິເສດກໍຍັງບໍ່ຮູ້ເທື່ອພີ່ນ້ອງ. ໄປ ເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ ໄປເລີຍ. ປາໂທ້ ເພິ່ນຊອຍຊີ້ນໝູເປັນຕາແຊບແທ້ບັດນີ້ ເປັນຕາແຊບເດ້ເນາະ. ໂອ້ ຜູ້ສາວຊອຍຊີ້ນໝູໄປໃຫ້ພໍ່ຕູ້ມີກິນພີ່ນ້ອງເອີຍ ເພິ່ນມີຂອງແຊບ. ໃຜຊິໄປຕິຄະແນນຕຳໃຫ້ກິນນາ ບໍ່ມີໃຜຕິດອກ ຂອງກິນບໍ່ມີໃຜຕິ. ເຈົ້າຈ້ຳໝາກເກືອເຂົາກໍຍັງກິນ ເວົ້າ ໃຜຊິໄປຕິ ແນວມັນເວົ້າ ບໍ່ ບໍ່ເປັນຫຍັງລົດ ເອົາຖ້ວຍອັນນັ້ນເທໃສ່ຕົວນີ້. ເອີ ນີ້ຖ້ວຍນ້ອຍເຮີ້ຍ ເທໃສ່ນີ້ ໃສ່ພິກ ເອີ ຖ້ວຍນ້ອຍໃສ່ພິກ ເອີ ເທປະມັນ. ເຈົ້າບໍ່ໄດ້ມີລຳຢາບໍ່? ບໍ່ ມັນໝົດບໍ່? ເພິ່ນກຳລັງຊອຍຊີ້ນໝູສູ່ພໍ່ໃຫຍ່ກິນພີ່ນ້ອງ ວ່າລໍລຸ້ນເບິ່ງວ່າຄູ່ນີ້ເຂົາຈະວ່າກັນຈັ່ງໃດພີ່ນ້ອງ. ເພິ່ນກໍມາຄັ້ງແລກພີ່ນ້ອງເອີຍ ເພິ່ນເຫັນມື້ໜຶ່ງເພິ່ນຕິດໃຈພີ່ນ້ອງ ເພິ່ນຍັງມາຄຸຍມາລົມເບິ່ງວ່າຜູ້ສາວເຂົາຈະມີຄຳຕອບຈັ່ງໃດພີ່ນ້ອງ. ໄປ ໂອ້ ແຈ່ວຄັກອີ່ຫຼີບັດນີ້. ໄປ ລອງເບິ່ງວ່າພໍ່ໃຫຍ່ເພິ່ນຈະ ຜູ້ສາວເຮັດກັບເຂົ້າສູ່ພໍ່ໃຫຍ່ກິນພີ່ນ້ອງ. ໂອ້ ແຊບສ່ຳໃດພີ່ນ້ອງ ລໍລຸ້ນເບິ່ງພີ່ນ້ອງເດີ. ເອີຍ ຜູ້ສາວເອົາກັບເຂົ້າແຊບໆແຫຼະ. ເອີ ເຈົ້າກໍມີແລ້ວຫັ້ນ ມາຊີມເບິ່ງພໍ່ໃຫຍ່. ຕ້ອນຮັບດີເດ້. ໂອ້ ໂຕ ເອົາຊີມເບິ່ງພໍ່ໃຫຍ່ ປີ້ງຊີ້ນຈຳປາ ຫາຍາກເດ້ ຜູ້ສາວຫາກິນໃຫ້ແບບນີ້. ເອົາ ທຳມະດາແຫຼະ. ໃຜຊິໄປຫາໃຫ້ເຈົ້າກິນແບບນີ້ ປີ້ງຊີ້ນໝູພຸ້ນ. ເອົາລອງຊີມ ລອງຊີມ. ໃຈເດ້ນີ້ ເອົາກິນ ກິນ ກິນນີ້ ເຂົ້ານີ້. ລອງຊີມເດີເຈົ້າ. ຊີມຄືຊິແຊບຢູ່ນີ້ ເອົາ. ເປັນຈັ່ງໃດສີມືຜູ້ສາວ? ນົວຢູ່ບໍ່? ນົວບໍ່? ນົວ ແລ້ວໃສ່ແປ້ງນົວຕິ. ຂໍໂທດ ໃສ່ແປ້ງນົວບໍ່? ໃສ່ຢູ່ບໍ່ແປ້ງນົວ? ໃສ່ແລ້ວມັນຈະນົວ. ກິນໄປເສີ ກິນໂລດ. ເພິ່ນອາຍ ເພິ່ນອາຍ ເພິ່ນບໍ່ຫານກິນນຳ. ເຈົ້າເຮືອນບໍ່ພາເຂົ້າ ເຈົ້າເຫຼົ້າບໍ່ພາກິນເນາະ. ບໍ່ແມ່ນ ທຳມະດາເຂົາເອົາໃຫ້ແຂກກິນ ເຂົາບໍ່ກິນໃດ໋. ເຂົາບໍ່ກິນ ຮີດບ້ານນີ້ເຂົາບໍ່ກິນນຳໃດ໋. ຮີດລາວເທິງໃດ໋. ເຂົາວ່າໃຫ້ຜູ້ບ່າວກິນກ່ອນ. ເຈົ້າ ເຈົ້າ ເຂົາບໍ່ອີ່ມກໍຢ່າ ຄະແນນເຈົ້າອີ່ມ ຄະແນນແຂກອີ່ມ ເພິ່ນວ່າເນາະ. ເປັນປະເພນີ ປານນັ້ນເຂົາຈະກິນນຳຫຼັງໃດ໋ ປະເພນີລາວເທິງໃດ໋. ຄັນວ່າເຂົ້າໜ້ອຍດຽວໃຫ້ແຂກກິນໝົດຊະ. ແມ່ນ ຫັ້ນຈານເວົ້າຄັກເລີຍ ຖືກເລີຍ ຈານເວົ້າເປັນ ນ້ຳໃຈ. ແມ່ນໆໆໆ ໃຈດ້ວຍຄວາມບໍລິສຸດໃຈນະ. ເຂົາໃຫ້ແຂກຊີມກ່ອນ. ໂອ້ ເປັນຈັ່ງໃດຄືກິນເຂົ້າຄືແນມເບິ່ງໜ້າຜູ້ສາວ? ຮະ? ບໍ່ ຄືແນມເບິ່ງທາງຜູ້ສາວ ຄືບໍ່ແນມມາເປັນມາຫາພາເຂົ້າໄປ. ເອົາເປີດໃນກວ່າຕິບເຂົ້າຫາພໍ່ໃຫຍ່. ກິນຕິເຂົ້າ ຊີມເບິ່ງຈັກຄຳມັນນະ ເປີດ ເປີດ. ຄົງວ່າຫາຜູ້ສາວ ບໍ່ກິນຫຼາຍກໍກິນຄຳໜຶ່ງ. ເປີດ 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 ເອົາຕິບເຂົ້າມັນບໍ່ເປີດ. ເອົາຮີດມັນ. ກິນເອົາຮີດມັນຈັກຄຳໜຶ່ງ. ເພິ່ນຈະດີໃຈ. ບໍ່ແມ່ນວ່າຊິບໍ່ຈົກບໍ່ຫຍັງ ເຂົາວ່າເຂົາເຈົ້າບໍ່ຈົກເຂົ້ານີ້ ເຂົາວ່າລັງກຽດເນາະເຖິກ. ແມ່ນແຫຼະ ລັງກຽດ ເຂົາວ່າລັງກຽດເຂົ້ານ້ຳເຂົາໄດ໋ ແມ່ໃຫຍ່. ມີບ້ານໜຶ່ງຫັ້ນກໍໄດ້ແລ້ວ ຄັນໄປຫາແລ້ວບໍ່ຫອມລູກແຊບລູກສາວເຂົາ. ຢູ່ແຖວເມືອງນອງເນາະ. ໂອ້ຍ ເຂົາວ່າລັງກຽດເຂົາ ຊິໄດ້ກິນເຂົ້າບໍ່ໄດ້ກິນເດີ ບາງເທື່ອໄດ້ ບໍ່ ອາຈານບໍ່ຖືກຄັກ ຕ້ອງໄດ້ຫອມແກ້ມລູກສາວເຂົາກ່ອນ. ພຸ້ນນະ ນັ້ນ ເຂດໃດອາຈານ ເຂດໃດນະ? ເຂດແຖວເມືອງພີນພຸ້ນ ແລະບ່ອນໜຶ່ງເງິນ ແຖວເມືອງພີນນີ້ກໍເປັນຄືກັນບໍ່? ບ້ານ ເຂດບ້ານຫ້ວຍຫ້ອຍຫັ້ນ ຂ້ອຍໄປເທື່ອໜຶ່ງ ຈົກສາວນັ້ນ ຍັງມີຢູ່ຈົກສາວ. ກາງເວັນຫຼືກາງຄືນ? ກາງຄືນຫຼືກາງເວັນນະ? ກາງຄືນເລີ່ມເລີຍ ສາວກອດ ກອດເລີຍ ຂ້ອຍກໍໄດ້ໄປກອດເລີຍ ຄູ່ມື້ນີ້ແຫຼະ ມັນບໍ່ໄດ້ດົນ ບໍ່ໄດ້ດົນບໍ່? ຂ້ອຍສິກໃໝ່ໆນີ້ນະ ສິກປີ 2016 ນີ້. ໂອ້ ຟັງເບິ່ງເພິ່ນເວົ້າ ເຈົ້າບໍ່ຈະຂຶ້ນໄປກອດບໍ່ຜູ້ສາວທາງພຸ້ນ? ແຖວເມືອງພີນ ເຊໂປນ ເມືອງນອງ ນີ້ກໍເປັນຊຸດໄປກອດ. ກະເຂດບ້ານເຮົານີ້ໄດ້ແຕ່ເວົ້າປາກ ບໍ່ໄດ້ກອດໄດ໋ ເຂົາບໍ່ຢູ່ສອງຄົນຈະກອດໄດ້. ເຂົາກິນເຂົ້າບໍ່ພາ ກິນປາບໍ່ຖ້ວຍ. ແມ່ນ ນີ້ແຫຼະວ່າ ອັນນີ້ແຫຼະເຂົາວ່າ ເຖິງວ່າຊິຊັງກັນສ່ຳໃດ ເຂົາຍັງມີພາເຂົ້າໃຫ້ເຮົາກິນ ເຂົາວ່າ ອາໂລປະເພນີຂອງເຂົາ. ຂອບໃຈ. ອັນນີ້ແຫຼະ ແຊບບໍ່ສີມືຜູ້ສາວ? ອັນນີ້ກໍບໍ່ໄດ້ກິນ ຜົມນອນ. ບໍ່ ເຮົາບໍ່ກິນ ເຮົາ ເຮົາບໍ່ໄດ້ກິນໝູ ເຮົາບໍ່ໄດ້ກິນໝູ. ແຕ່ປາຊິວເພິ່ນຍັງບໍ່ໄດ້ກິນ. ແມ່ນ ມີເຈົ້າຂອງໄດ້ກິນ. ເຂົາກໍລັບປານ້ອຍປາໃຫຍ່ເຂົາກິນໝູ. ເປັນຈັ່ງໃດພໍ່ໃຫຍ່ມາເຫັນຜູ້ສາວ? ກໍດີໃຈ. ງາມບໍ່? ງາມ. ງາມບໍ່? ຄັນຜູ້ສາວມັກນີ້ຊິແຕ່ງໄດ້ສ່ຳໃດສ່ຳນີ້? ກະຊິເອົາໄດ້ບໍ່? ຈັກແຫຼະ ຂ້ອຍກໍ ຄັນວ່າລາວເອົາໄດ້ກໍໄດ້ຄືກັນແຫຼະ. ລາວໄດ້ກໍໄດ້. ບໍ່ ສົມມຸດວ່າພໍ່ໃຫຍ່ມັກນີ້ ຫຼືວ່າຍັງບໍ່ພ້ອມບໍ່? ຊ່ວງນີ້ຄົບໄປກ່ອນບໍ່ ຫຼືຈັ່ງໃດ? ຄົບໄປກ່ອນ. ເບິ່ງວັດໃຈກັນໄປກ່ອນບໍ່? ຜູ້ສາວວ່າວັດໃຈໄປກ່ອນ ເພິ່ນວ່າ. ບໍ່ແມ່ນວ່າຊິເຫັນຜູ້ດຽວ ມື້ດຽວຊິມັກກັນແລ້ວບໍ່? ມັກແລ້ວ ເວົ້າກັນຫຼາຍເດືອນຫຼາຍປີແລ້ວ. ເວົ້າໄປກ່ອນ ຄຸຍໄປກ່ອນບໍ່? ເວົ້າໄປກ່ອນ ຄຸຍໄປກ່ອນ. ໂດຍ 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 ໃຫ້ຜູ້ສາວເວົ້າວ່າຄົບໄປກ່ອນ ວ່າບໍ່ວ່າທີ່ຈະເຫັນມື້ດຽວເພິ່ນຈະມັກໂລດລະວ່າ. ແມ່ນ ເນາະ. ຄົບໄປເລື້ອຍໆລະວ່າ. ສ່ວນວ່າເຮົາຊິມາຫຼິ້ນມື້ໜ້າກໍມາໄດ້ລະວ່າ. ໄດ້. ບໍ່ປະຕິເສດບໍ່? ຫັ້ນເດ້. ຢ້ານວ່າເນາະ ຢ້ານວ່າຕັດວິເສດບໍ່ໃຫ້ມາ ແລ້ວກໍຂ້ອຍກໍບໍ່ຫັນມາກາຍແຖວນີ້ແຫຼະ. ຍັງດອກ ມາຄົບກັນ. ມາຫຼິ້ນ ມາຫຼິ້ນມາລົມກັນເນາະ ທຳມະດາເນາະ. ມາເວົ້າກັນ ມາຄຸຍກັນ. ໂດຍ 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 ໂດຍ. ໄປເລື້ອຍໆ. ໄດ້ບໍ່ໄດ້ກໍເປັນພີ່ເປັນນ້ອງກັນກໍເອົາ. ແມ່ນ ເປັນພີ່ເປັນນ້ອງ. ຮັກແບບໃດກໍໄດ້. ເປັນພີ່ເປັນນ້ອງກັນ ໄປຢືນຖາມທາງເຂົາ. ຮັກກັນດີກວ່າຊັງກັນ ຊັງແບບ ຮັກກັນແບບໃດກໍໄດ້ນະ ຮັກກັນ. ຂ້ອຍກໍດີໃຈ. ແມ່ນໆ. ບໍ່ຫາແຕ່ວ່າແຄ່ວ່າ ໂອ້ຍ ເປັນລູກເປັນເມຍດອກ. ຮັກແບບພີ່ເປັນນ້ອງ. ເປັນພີ່ເປັນນ້ອງເນາະ. ຄັນ ເຂົ້າໃຈແລ້ວຂ້ອຍ ຄັນບໍ່ແມ່ນເນື້ອຄູ່ຫັ້ນ ມັນບໍ່ໄດ້ກັນເນາະພໍ່ໃຫຍ່ເນາະ. ຄັນແມ່ນເນື້ອຄູ່ມັນໄປໃສກໍບໍ່ມົມປັກອຶ່ງເນາະ. ເຈົ້າ. ຄັນແມ່ນເນື້ອຄູ່ມັນຢູ່ໃສມັນກໍຈອງມາດອກເລື່ອງນີ້ໄດ໋. ປ້າໂຕ ແຊບອີ່ຫຼີໄດ໋ ຊີ້ນໝູເຈົ້ານີ້. ໝູມັນເນາະ. ໝູບ້ານ ໝູບ້ານແຊບຢູ່ແລ້ວ. ໂອ້ ພໍ່ໃຫຍ່ ຄັນຜູ້ສາວມັກນີ້ຊິແຕ່ງໄດ້ສ່ຳໃດສ່ຳນີ້? 20 ລ້ານແຕ່ງໄດ້ບໍ່? ໂອ້ຍ ຄັນມີເງິນກໍໄດ້ຫັ້ນແຫຼະ. ຄັນມີໄດ້ບໍ່? ຄັນມີແຕ່ງໄດ້ບໍ່ສ່ຳນີ້? ແຕ່ງໄດ້ກໍ ຄັນມີເງິນນະແຕ່ງໄດ້ບໍ່? ໄດ້. ປ້າ ດຽວເຈົ້າວ່າ 20 ລ້ານລາວແຕ່ງໄດ້ເດ້ ຄັນເຈົ້າເອົາ 20 ລ້ານລາວວ່າ. ອັນນີ້ກໍໄດ້ແຕ່ຍິ້ມຢ່າງດຽວ ມີແຕ່ປ່ອຍຮອຍຍິ້ມມາຫາ. ເພາະວ່າ 20 ລ້ານກໍແຕ່ງໄດ້ເນາະ. ຂຶ້ນເດ້ 20 ລ້ານຍັງໜ້ອຍ 50 ລ້ານ. ໂອ້ ໂທ້ ເວົ້າແບບ ບໍ່ເປັນເມຍບໍ່ສະໝຸດເນາະ. ຈະເປັນຫຼານສະໝຸດ. ຖ້າແຕ່ເງິນກີບເນາະ ບໍ່ໄດ້ເງິນຫ້າງເນາະ. ໂອ້ ເງິນຫ້າງບໍ່ທັນຊິແພງ. ເອີ ເງິນຫ້າງຫັ້ນ ຖ້າແຕ່ເງິນ ເງິນຫ້າງຂ້ອຍຂາຍຖິ້ມແລ້ວເສີດເອີຍ. ເຈົ້າມີ ຂາຍ 8000 ບາດຕົວນັ້ນ. ເຖິງລະ ດົນລະ. ຂ້ອຍຊິ ປີ 2016 ແລ້ວກໍ ອໍ ຂາຍປະມານປີ 2016 ພຸ້ນແຫຼະ. ຟັງໂນລາວເວົ້າ ພີ່ນ້ອງເອີຍ 50 ລ້ານ ພໍ່ໃຫຍ່ຊິບໍ່ຫງາຍທ້ອງຕຶມໂລດບໍ່ພໍ່ໃຫຍ່? ພໍ່ໃຫຍ່ກໍບໍ່ໃຫ້ດອກ ມີເງິນພໍ່ໃຫຍ່ກໍຫຼາຍ. 50 ລ້ານມັນ ເພິ່ນວ່າເງິນພໍ່ໃຫຍ່ຫຼາຍໃດ໋. ເງິນໃຫຍ່ຊ່ຳໃບຕອງກຸ້ງ ເພິ່ນວ່າມື້ນັ້ນ. ເຈົ້າເວົ້າໃສ່ໃຜ? ກໍວ່າ ຜູ້ເຊົ້ານີ້ແຫຼະ. ເຈົ້າເຫັນຢູ່ໃສ? ອ້າວ ໄດ້ຍິນຢູ່ເດນີ້ ເພິ່ນວ່າ. ກໍເວົ້າໃສ່ສະໝຸດແຫຼະເນາະ. ເອີ ເຫັນໃນຄລິບບໍ່? ແລ້ວລາວເວົ້າມື້ນັ້ນບໍ່? ລາວເວົ້າຄຽດເຮົາ ລາວວ່າ ຄຽດຫຍັງວະ? ແມ່ນໆ. ໝູກໍບໍ່ໃຫ້ກິນ ເງິນກໍບໍ່ໃຫ້ແລ້ວວ່າ. ຍັງຊິຄຽດເນາະ. ບໍ່ເທົ່າຊິ ບໍ່ໄດ້ຊາດນັ້ນກໍຊາດນີ້ເນາະ. ເອີ ໂອ້ຍ ປາໂຕ ຜູ້ສາວຢາກໄດ້ 50 ລ້ານ ພໍ່ຕູ້ຊິບໍ່ເງີຍເງີບບໍ່ບາດນີ້? ໂອ້ຍ ເຄີຍຊິຫງາຍເງີບ ເງິນ 50 ລ້ານຊ້ຳ. ບໍ່ໄດ້ເປັນລູກເປັນເມຍ ກໍເປັນເອື້ອຍເປັນນ້ອງກັນກໍ ໂພດແທ້ ສາວເສີດ. ເສີດ ອັນນີ້ 50 ລ້ານ ປະຫານຫົວໃຈພໍ່ໃຫຍ່ໃດ໋.